ນັກກິລາທັງສອງທີມລົງສະໜາມເປັນທີ່ຮຽບຮ້ອຍເນາະ. Pasa el Valencia, pasa el Valencia. ສະບາຍດີທ່ານຜູ້ຊົມນະ ກັບເຂົ້າສູ່ເກມການແຂ່ງຂັນ ການພົບກັນລະຫວ່າງ WAG ຈາກ ສປປ ລາວ ແລະ ວາເລັນເຊຍຈາກປະເທດສະເປນ. WAG ເປັນຝ່າຍເຄຍບານກ່ອນ ໃຫ້ມາທີ່ໂທນ ໂທນມາທີ່ອະນຸສັກ ອະນຸສັກໃຫ້ກັບພິກ ພິກປ່ຽນຟາກອອກໄປ ໂທນທັນຫຼືບໍ່? ບານຢູ່ທີ່ໂທນ ກຳມະການເປົ່າເປັນບານອອກຂ້າງໄປ. ເປີດຍາວຂຶ້ນມາ ບານຢູ່ທີ່ພິກ ໂອ້ຍ ເຕະບອກອອກບານບໍ່ດີເນາະ ສຳລັບໝາຍເລກ 10 ຂອງທາງດ້ານວາເລັນເຊຍ. ບານຢູ່ທີ່ໝາຍເລກ 13 ໃຫ້ອອກມາທີ່ໝາຍເລກ 10 ຈະໃຫ້ເຂົ້າໃນ ເຂົ້າມືຜູ້ຮັກສາປະຕູ ແຕ່ກຳມະການເປົ່າເວດໃຫ້ເປັນບານລ້ຳໜ້າເນາະ. ບານຢູ່ທີ່ເປັບຊີ ດຽວເຮົາຈະປ່ຽນມຸມຖ່າຍເນາະ ເພິ່ນບໍ່ໃຫ້ເຂົ້າໃນຕອນນີ້. ເປີດຂຶ້ນມາ ຍັງເຄຍຂຶ້ນໄດ້ສຳລັບທັນວາ. ມາຢູ່ທີ່ໝາຍເລກ 4 ຂອງທາງດ້ານ ໃຫ້ຂຶ້ນມາທີ່ກອງຫຼັງຜູ້ຫຼິ້ນຂອງວາເລັນເຊຍ ໝາຍເລກ 4 ກັບຕັນທີມ. ດີໆ ຜູ້ຫຼິ້ນ ໂອ້ໂຫ ບີບສູງເລີຍເນາະ ສຳລັບຜູ້ຫຼິ້ນ WAG ເປີດຍາວຂຶ້ນມາ ນາຍມົງເຄຍອອກຂ້າງໄປ. ພີ່ນ້ອງຊາວລາວເຮົາໄດ້ຊົມໄດ້ເຊຍນຳກັນ. ເປັນບານເຢືອນຂອງທາງດ້ານວາເລັນເຊຍ ທຸ່ມຍາວຂຶ້ນມາ ບານຍັງຄຸກຄິກໜ້າປະຕູ. ກ້ວຍເຄຍຂຶ້ນໜ້າໄປ ຍັງບໍ່ພົ້ນຂີດອັນຕະລາຍ. ນາຍມົງເຄຍອອກມາ ບານຢູ່ທີ່ໂທນ ໂທນຈະໄປໄດ້ຫຼືບໍ່? ໂທນລົ້ມລົງໄປ ກຳມະການບອກວ່າຈັ່ງໃດ? ກັບຄືນຫຼັງໄປທີ່ຜູ້ຫຼິ້ນຂອງທາງດ້ານວາເລັນເຊຍ ຜູ້ຮັກສາປະຕູ ໃຫ້ຄືນມາທີ່ໝາຍເລກ 4. ອອກໄປທາງດ້ານຊ້າຍ ໃຫ້ເຂົ້າກາງມາທີ່ໝາຍເລກ 6 ວາເລັນເຊຍ ຄັບເຂົ້າໃນ ຈະໃຫ້ແທງເຂົ້າໃນເນາະ ໃຫ້ກັບໝາຍເລກ 4. ອອກມາທີ່ໝາຍເລກ 6 ໃຫ້ມາທີ່ໝາຍເລກ 14 ໂອ້ໂຫ ບໍ່ທັນ. ຢູ່ທີ່ພິກ ພິກ ໂອ້ໂຫ ໝູນບໍ່ດີ. ຢູ່ທີ່ຜູ້ຫຼິ້ນຂອງທາງດ້ານວາເລັນເຊຍ ໂອ້ ມາແຕ່ບໍ່ຜ່ານທາງກ້ວຍເນາະ ໝາຍເລກ 14 ນາຍສວນກັບໄປແລ້ວ WAG ສວນຂຶ້ນມາ ໂອ້ ແຕ່ບານຍາວເກີນໄປ ໝາຍເລກ 6 ນາຍເນາະ. ບານຢູ່ທີ່ພິກ ດີດຂຶ້ນມາ ບໍ່ມີໃຜ. ຢູ່ທີ່ພິກ ໃຫ້ມາທີ່ນາຍ ນາຍໄປໄດ້ຫຼືບໍ່? ນາຍຍັງໄດ້ຢູ່. ໂອ້ ໃຫ້ມາທີ່ພິກ ໃຫ້ອອກມາທີ່ນາຍ ແຕ່ບໍ່ເຖິງນາຍເນາະ. ໂອ້ ຖືກຜູ້ຫຼິ້ນຂອງທາງດ້ານວາເລັນເຊຍດັກໄວ້ໄດ້. ໄປຍັງໄດ້ຢູ່ ບານຢູ່ທີ່ນາຍ ນາຍລັກໄປຍິງເອງ ຕິດເຊຍຜູ້ຮັກສາປະຕູ ປັດອອກຫຼັງໄປ. ເຮົາມາເບິ່ງກັນວ່າໃຜຈະໄດ້ແຊ້ມເນາະ. ອະນຸສັກເປີດຍາວເຂົ້າມາ ໂອ້ໂຫ ຖືກຫົວຂອງທາງດ້ານໝາຍເລກ 14 ເນາະ ຂໍອະໄພ ໝາຍເລກ 13. ບານຢູ່ທີ່ໝາຍເລກ 4 ຂອງວາເລັນເຊຍ ໃຫ້ອອກໄປທາງດ້ານຂວາ ມາທີ່ໝາຍເລກ 10 ໃຫ້ເຂົ້າໃນມາ ໝາຍເລກ 6 ວາເລັນເຊຍ ລາກເຂົ້າມາ ຈະໃຫ້ອອກຂ້າງຫຼືບໍ່ ໃຫ້ອອກມາທາງປີກຂວາ ຍັງບໍ່ຍິງ ຕັດສິນໃຈ ໝາຍເລກ 14 ຍິງເຂົ້າມືຜູ້ຮັກສາປະຕູ. ໂອ້ໂຫ ເປັບຊີ ຍັງຊ່ອຍ WAG ບໍ່ເສຍປະຕູເນາະ ເຕະຍາວຂຶ້ນໄປ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານວາເລັນເຊຍ. ໝາຍເລກ 10 ເອົາບານ ໝາຍເລກ 14 ເອົາບານລົງໄດ້ ລາກເຂົ້າໃນ ຍັງບໍ່ຜ່ານທາງດ້ານພິກ ພິກເອົາບານຂຶ້ນໄປ ສວນກັບແນ່ນອນ WAG ມາຢູ່ທີ່ໂທນ ໂທນຍິງ ເປັນປະຕູ. ໂອ້ WAG ຂຶ້ນນຳວາເລັນເຊຍໄປ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 2 ໂທນ. ກຳມະການໃຫ້ສັນຍານເລີ່ມເກມການແຂ່ງຂັນ ບານຢູ່ທີ່ຜູ້ຫຼິ້ນຂອງວາເລັນເຊຍ ໃຫ້ຄືນໄປທີ່ໝາຍເລກ 4 ກັບຕັນທີມ ໃຫ້ອອກໄປທີ່ທາງຊ້າຍ ຈະໃຫ້ເຂົ້າໃນຫຼືບໍ່ ແນມເບິ່ງໝູ່ແລ້ວໃຫ້ເຂົ້າກາງມາ ຍັງບໍ່ຜ່ານກ້ວຍ ໃຫ້ບານກັນບໍ່ດີເນາະ ມາທີ່ໝາຍເລກ 6 ໃຫ້ມາທີ່ໝາຍເລກ 14 ວາເລັນເຊຍ ຕົບເຂົ້າໃນ ຍັງບໍ່ຜ່ານພິກ. ໂອ້ ພິກດັກບານໄດ້ໄວ້ທັນເນາະ ມາຢູ່ທີ່ໂທນ ໝາຍເລກ 2 ໂທນ ໂອ້ຍ ໃຫ້ບໍ່ມີໃຜ ເປີດຍາວຂຶ້ນມາ ຍັງບໍ່ຜ່ານກ້ວຍ ຜູ້ຫຼິ້ນວາເລັນເຊຍຍັງໄດ້ບານຢູ່ ຖືກໂທນຈິ້ມໄວ້ໄດ້ທັນກ່ອນ ຜູ້ຫຼິ້ນວາເລັນເຊຍຍັງໄດ້ບານຢູ່ ມາທີ່ໝາຍເລກ 4 ໂອ້ໂຫ ຈະໂຍນຍາວເນາະ ແຕ່ຕິດຜູ້ຫຼິ້ນຂອງ WAG ໂທນປ້ຳບານມາໄດ້ ບານຢູ່ທີ່ອະນຸສັກ ອະນຸສັກລາກຍາວຂຶ້ນໄປ ໃຫ້ມາທີ່ໂທນ ໂອ້ໂຫ ແຕ່ບານບໍ່ດີເນາະ ອະນຸສັກຖືກສຽບທາງຫຼັງໜ້ອຍໜຶ່ງ ໄປທີ່ກອງຫຼັງວາເລັນເຊຍ ກັບຂຶ້ນມາທີ່ກັບຕັນທີມ ສູງຍາວເນາະ ສຳລັບໝາຍເລກ 4 ກັບຕັນທີມຂອງວາເລັນເຊຍ. ແນມເບິ່ງໝູ່ແລ້ວຈະໂຍນຫຼືບໍ່ ຍັງບໍ່ໃຫ້ ລາກຂຶ້ນມາ ແນມ ໂອ້ ຍັງໃຫ້ໃຜບໍ່ໄດ້ເນາະ ສຳລັບໝາຍເລກ 4 ອອກມາທາງດ້ານຊ້າຍ ແນມເຂົ້າຫາໝູ່ໝາຍເລກ 10 ກັບຄືນຫຼັງໄປ ບານຢູ່ທີ່ໂທນ ໂອ້ ໂທນຕັດບານໄດ້ ໂທນແງກຈັງຫວະໜຶ່ງ ໃຫ້ມາ ຈະໃຫ້ຫຼືບໍ່ ໂອ້ ຍັງບໍ່ຜ່ານໝາຍເລກ 4 ແຕ່ຍັງໄດ້ຢູ່ ໂທນ ຖືກໝາຍເລກ 4 ຈິ້ມອອກຫຼັງໄປ ເປັນບານເຕະມຸມຂອງ ບານຢູ່ທີ່ອະນຸສັກ ອະນຸສັກ ໂອ້ ຈະໄປ ແຕ່ຍັງໄດ້ຢູ່ ທັນວາຍິງ ບານຍັງບໍ່ອອກ ທັນວາເປີດເຂົ້າມາທີ່ໜ້າປະຕູ ບານຢູ່ທີ່ພິກ ໄດ້ຫຼືບໍ່ ຍັງບໍ່ໄດ້. ໂອ້ ໝາຍເລກ 10 ຕັດບານມາໄດ້ ກຳມະການໃຫ້ເປັນບານຟາວໃຫ້ກັບວາເລັນເຊຍ. ມີຜູ້ຫຼິ້ນເຮົາເຈັບເນາະ ຢູ່ທີ່ໜ້າປະຕູທາງດ້ານວາເລັນເຊຍ ບານຢູ່ທີ່ຜູ້ຫຼິ້ນຂອງທາງດ້ານວາເລັນເຊຍ. ແນມເບິ່ງໝູ່ແລ້ວ ແຕ່ຍັງໃຫ້ບໍ່ໄດ້ ຈະໂຍນ ໂຍນມາ ເຂົ້າມືຜູ້ຮັກສາປະຕູ ເປັບຊີ ໃຫ້ມາທີ່ນາຍ ນາຍໄປໄດ້ຫຼືບໍ່ ນາຍແງກຈັງຫວະໜຶ່ງ ໂອ້ ຍັງບໍ່ຜ່ານໝາຍເລກ 10 ຍັງປ້ຳບານກັນຢູ່ ໝາຍເລກ 10 ຍາດບານມາໄດ້ ບານຢູ່ທີ່ຜູ້ຫຼິ້ນຂອງວາເລັນເຊຍ ໃຫ້ຄືນຫຼັງໄປ ໝາຍເລກ 4 ອອກໄປທາງດ້ານຊ້າຍ ກັບຄືນມາ ຈະໃຫ້ໄດ້ຫຼືບໍ່ ເຂົ້າກາງມາ ໝາຍເລກ 10 ພາອອກໄປທີ່ດ້ານຊ້າຍ. ໂອ້ ເຄາະບານກັນສວຍງາມເນາະ ສຳລັບວາເລັນເຊຍ ເປີດເຂົ້າມາທີ່ໜ້າປະຕູ ໂອ້ຍ ຍັງຖືກຈິ້ມມາໄດ້ເນາະ. ໂອ້ ສຳລັບກ້ວຍ ຊ່ອຍ WAG ບໍ່ເສຍປະຕູເນາະລູກນີ້. ບານຢູ່ທີ່ຜູ້ຮັກສາປະຕູ ໃຫ້ຄືນມາທີ່ໝາຍເລກ 4 ກັບຕັນທີມວາເລັນເຊຍ. ຈີ້ເຂົ້າມາບໍ່ຜ່ານ ອະນຸສັກດັກໄວ້ໄດ້ ບານທີ່ໂທນ ອອກໄປທີ່ພິກ ພິກ ໝາຍເລກ 8 ຫັກຈັງຫວະໜຶ່ງ ຕົບເຂົ້າໃນ ຍັງຍິງບໍ່ໄດ້. ໂອ້ໂຫ ເຂົ້າສາມຄົນເນາະ. ມາທີ່ໝາຍເລກ 9 ວາເລັນເຊຍ ໃຫ້ແລ້ວໄປເບິ້ນມາຈັງຫວະດຽວ ຍັງບໍ່ຜ່ານນາຍ ເຄຍອອກໄປ ໄປເຂົ້າມາອີກເທື່ອໜຶ່ງ ຍັງບໍ່ຜ່ານກ້ວຍ ຫົວຕຳອອກໄປ. ບານທີ່ໂທນຍັງເກັບບານໄດ້ບໍ່? ກຳມະການໃຫ້ເປັນບານຟາວໃຫ້ກັບວາເລັນເຊຍ. ເອົາມາລຸ້ນກັນ ເປີດຍາວມາ ບານ ໂອ້ໂຫ ຂ້າມຄານ ດີດຂ້າມຄານອອກໄປ ສຳລັບໝາຍເລກ 14 ວາເລັນເຊຍ. ບໍ່ມີຫຍັງເກີດຂຶ້ນເນາະ ເປັນບານຕັ້ງເຕະຈາກໜ້າປະຕູທາງດ້ານ WAG. ກ້ວຍເປີດຍາວຂຶ້ນໄປ ຫາທີ່ອະນຸສັກ ທັນບໍ່ລູກນີ້? ອະນຸສັກ ຖືກໝາຍເລກ 6 ເຄຍອອກຫຼັງໄປ. ເປັນບານເຕະມຸມຂອງ ຂໍອະໄພເນາະ ເປັນບານທຸ່ມເນາະ ເປັນບານອອກຂ້າງໄປ ມາໃຫ້ທີ່ຜູ້ຮັກສາປະຕູ ວາເລັນເຊຍເປີດຍາວຂຶ້ນມາ ຍັງບໍ່ຜ່ານນາຍ ປາທີ່ພີກ ບານຍັງຄຸກຄິກຢູ່ທີ່ແດນກາງ ຍັງເຄຍກັນບໍ່ໄດ້ແລ້ວ ມາທີ່ໝາຍເລກ 10 ໝາຍເລກ 10 ໄຕ່ອັດຂຶ້ນໄປ ໂອ້ ຜູ້ຫຼິ້ນຂອງ WAG ສາຍຍາວຂຶ້ນມາ ໂຫນໃຫ້ຍາວບາດດຽວ ເອົ້າ ຜູ້ຮັກສາປະຕູ ບານທີ່ອະນຸສັກ ອະນຸສັກຍິງ ຕິດເຊບຜູ້ຮັກສາປະຕູ ໂອ້ໂຫ ຍັງນຳເຊບໄດ້ເນາະ ສຳລັບຜູ້ຮັກສາປະຕູຂອງທາງດ້ານວາເລັນເຊຍ. ເປັນບານໂຍນຂອງ WAG ທຸ່ມຍາວຂຶ້ນມາ ໂທນດີດເຂົ້າໄປທາງໃນ ເຂົ້າມືຜູ້ຮັກສາປະຕູ ເຕະຍາວຂຶ້ນມາ ໝາຍເລກ 9 ເອົາບານລົງໄດ້ ມາທີ່ໝາຍເລກ 14 ໝາຍເລກ 14 ຈະເຕະເຂົ້າໃນ ໂອ້ໂຫ ຖືກພິກກິນມາໄດ້ ທຸ່ມມາ ພິກຍັງນຳຈິ້ມໄດ້. ກຳມະການເປົ່າຫວີດ ຈົບເຄິ່ງເວລາທີ 1 WAG ຂຶ້ນນຳວາເລັນເຊຍໄປ 1 ປະຕູຕໍ່ 0 ເປັນຝ່າຍເຄຍບານກ່ອນ ມາທີ່ໝາຍເລກ 2 ບານທຸ່ມຂອງດ້ານວາເລັນເຊຍ ທຸ່ມເອົາໄປທີ່ຜູ້ຮັກສາປະຕູ ໃຫ້ອອກມາທີ່ດ້ານຊ້າຍ ໝາຍເລກ 3 ບານທີ່ທັນວາ ໃຫ້ມາທີ່ອະນຸສັກ ອະນຸສັກ ໂອ້ໂຫ ຖືກຕັດບານໄປໄດ້ ແຕ່ຍັງຈິ້ມບານກັນໄດ້ຢູ່. ເອົາທີ່ໝາຍເລກ 3 ວາເລັນເຊຍ ປ່ຽນຟາກອອກໄປ ຍັງບໍ່ຜ່ານນາຍ ເສຍຂຶ້ນມາ ອະນຸສັກ ບໍ່ມີໃຜ ບານຢູ່ທີ່ຜູ້ຮັກສາປະຕູວາເລັນເຊຍ ໃຫ້ມາທີ່ໝາຍເລກ 2 ປ່ຽນຟາກອອກມາ ໝາຍເລກ 3 ປ່ຽນອອກໄປທາງເບື້ອງຂວາ ໃຫ້ຂຶ້ນຫຼັງມາ ໃຫ້ມາທີ່ໝາຍເລກ 3 ຍັງໄປບໍ່ໄດ້ເນາະ ສຳລັບວາເລັນເຊຍ ໃຫ້ເຂົ້າໃນມາ ຂຶ້ນຫຼັງມາທີ່ໝາຍເລກ 2 ແທງເຂົ້າມາໃນ ຍັງບໍ່ຜ່ານໂທນ ບານຢູ່ທີ່ອະນຸສັກ ອະນຸສັກ ໂອ້ ໃຫ້ມາແຕ່ເລິກໄປ ບານເຖິງທີ່ຜູ້ຮັກສາປະຕູ ໃຫ້ມາທີ່ໝາຍເລກ 2 ວາເລັນເຊຍຄ່ອຍໆເຄາະຂຶ້ນມາເນາະ ບໍ່ຫຼິ້ນໃຈຮ້ອນຄືຕັ້ງແລກ. ມາທີ່ໝາຍເລກ 5 ໃຫ້ມາທີ່ໝາຍເລກ 3 ໃຫ້ເຂົ້າໃນມາ ພິກໄດ້ຫຼືບໍ່? ມາທີ່ໝາຍເລກ 7 ໝາຍເລກ 7 ຍັງຍິງບໍ່ໄດ້ ໂອ້ໂຫ ຖືກບລັອກ ແຕ່ຍັງຢູ່ການຄອງບານຂອງວາເລັນເຊຍ ຍົກຫັກເຂົ້າໄປໃນ ເສຍຂຶ້ນມາ ທັນວາ ບານຢູ່ທີ່ໝາຍເລກ 5 ຂໍອະໄພ ໝາຍເລກ 2 ເຂົ້າມາກາງມາທີ່ອະນຸສັກ ຄິດວ່າໝູ່ຢູ່ທາງແດນກາງເນາະ ບໍ່ເຂົ້າໃຈກັນ ແຕ່ຍັງຕັດບານໄວ້ໄດ້ ເຄຍອອກຂ້າງໄປ ສຳລັບນາຍ ຂໍອະໄພ ສຳລັບກ້ວຍ. ສະໜາມຄ່ອນຂ້າງໃຫຍ່ແລະໄກເນາະ ອອກມາທີ່ອະນຸສັກ ຈະໃຫ້ ແຕ່ບໍ່ຜ່ານຜູ້ຫຼິ້ນຂອງວາເລັນເຊຍ UAG ທຸ່ມເຂົ້າມາທາງແດນກາງ ເຕະຍາວຂຶ້ນໄປ ບານຢູ່ທີ່ນາຍ ບານຢູ່ທີ່ນາຍ ຍິງໄກ ຜ່ານເຂົ້າມາທີ່ໜ້າປະຕູ ບໍ່ມີໃຜ ໂອ້ ເປັນບານອອກລະ ບານອອກຂ້າງໄປ. ໃຫ້ມາທີ່ໝາຍເລກ 2 ຂໍອະໄພເນາະ ເມື່ອກີ້ນີ້ເປັນບານອອກຫຼັງໄປ ເປັນບານຕັ້ງເຕະຈາກໜ້າປະຕູຂອງທາງດ້ານວາເລັນເຊຍ ບານທີ່ໝາຍເລກ 2 ປ່ຽນຟາກອອກມາໃຫ້ມາທີ່ໝາຍເລກ 3 ຕົບເຂົ້າໃນ ອະນຸສັກຍັງຊ່ອຍໄດ້ ໂອ້ໂຫ ເປັນປະຕູ ໂອ້ ສະກັດພາດເນາະ ສະແລັບລູກນີ້ ວາເລັນເຊຍໄດ້ປະຕູທີ 1 ຈາກບານສະແລັບເນາະ. ອອກໄປທາງດ້ານຊ້າຍ ບານຢູ່ທີ່ນາຍ ນາຍແຍກຈັງຫວະໜຶ່ງ ກັບຄືນຫຼັງໄປທີ່ກ້ວຍ ໄປກັບມາທີ່ນາຍອີກເທື່ອໜຶ່ງ ນາຍຫັກເຂົ້າໃນ ບານຢູ່ທີ່ໂທນ ໂທນພັກບານໄວ້ໃຫ້ອະນຸສັກເຂົ້າຊ້າຍ ຍິງໄກ ແຕ່ຍັງຕິດບລັອກຜູ້ຫຼິ້ນຂອງທາງດ້ານວາເລັນເຊຍ ເປັນບານເຕະມຸມຂອງ WAG ເປີດເຂົ້າມາ ໂອ້ຍ ຍັງເຄຍຂຶ້ນໄດ້ສຳລັບຜູ້ຫຼິ້ນຂອງວາເລັນເຊຍ ໃຫ້ມາທີ່ທັນວາ ໂອ້ ທັນວາຈະໄປ ເປັນບານອອກຂ້າງໄປ ທຸ່ມຍາວຂຶ້ນມາ ໂອ້ໂຫ ກຳມະການວ່າຈັ່ງໃດເນາະ ລູກນີ້ ໃຫ້ເປັນບານຟາວໃຫ້ກັບວາເລັນເຊຍ. ເປັນບານແລ່ນຕັດກັນເນາະ ບໍ່ເຫັນກັນ. ຟຣີຄິກລູກນີ້ຂອງວາເລັນເຊຍ. 1 ປະຕູຕໍ່ 1 ເນາະ ວາເລັນເຊຍນຳຕີສະເໝີ WAG ຈາກການຍິງສະແລັບເນາະ ປ່ຽນທິດທາງຂອງທາງດ້ານຜູ້ຫຼິ້ນວາເລັນເຊຍ. ເອົາຟຣີຄິກລູກນີ້ ໝາຍເລກ 2 ເປີດເຂົ້າໄປ ໂອ້ໂຫ ປັດອອກໄປໄດ້ ອໍ ຕຳຄານເນາະ ເປັນບານຕຳຄານ. ເຄຍຍາວຂຶ້ນມາ ບານຢູ່ທີ່ອະນຸສັກ ອະນຸສັກລາກຂຶ້ນມາໃສ່ ອະນຸສັກແຕະເຂົ້າຊ້າຍ ອະນຸສັກ ໂອ້ ຍັງໃຫ້ບໍ່ດີ. ບານທີ່ອະນຸສັກອີກເທື່ອໜຶ່ງ ດຶງຈັງຫວະໜຶ່ງ ໃຫ້ອອກມາທີ່ໂທນ ໂທນຜ່ານເຂົ້າມາ ໂອ້ ບໍ່ມີໃຜເຕີມ ໃຫ້ສັ້ນໆໄປທີ່ໝາຍເລກ 2 ວາເລັນເຊຍ. ອອກໄປເບື້ອງຂວາ ໃຫ້ເຂົ້າກາງມາ ໝາຍເລກ 3 ປານໃດ ຕິ້ມຍາວຂຶ້ນໄປ ກ້ວຍເຄຍຍາວຂຶ້ນມາ ບານທີ່ໝາຍເລກ 2 ປາບານອອກໄປ ເປັນບານທຸ່ມຂອງວາເລັນເຊຍ. 1 ປະຕູຕໍ່ 1 ເນາະ ວາເລັນເຊຍຍິງຕີສະເໝີ ຈາກຈັງຫວະທີ່ວ່າສະແລັບເນາະ ບານປ່ຽນທິດທາງເຂົ້າໄປ ເຕະສາດຂຶ້ນໄປ ທັນວາຍັງເອົາບານລົງບໍ່ໄດ້ ໂອ້ໂຫ ມີເຈັບເນາະ ຜູ້ຫຼິ້ນຂອງ WAG ເຮົາ. ກຳມະການເປົ່າຢຸດເກມ ເບິ່ງນັກກິລາກ່ອນ ຜູ້ຮັກສາປະຕູເຕະຍາວຂຶ້ນໄປ. ທາງຂວາ ທາງຂວາຢູ່ທີ່ເບວ ອະນຸສັກ ຫາທີ່ໂທນ ໂທນຍິງເປັນປະຕູ ໂອ້ WAG ໄດ້ປະຕູທີສອງ ຈາກການຍິງຂອງໝາຍເລກ 2 ໂທນ. WAG ຂຶ້ນນຳວາເລັນເຊຍໄປ 2 ປະຕູຕໍ່ 1. ບານທີ່ອະນຸສັກຈະໄປ ແຕ່ຍັງໄປບໍ່ໄດ້ ບໍ່ຜ່ານຜູ້ຫຼິ້ນຂອງວາເລັນເຊຍ. ບານຢູ່ທີ່ໂທນ ຈະໃຫ້ທາງກັບຟີ ບານຢູ່ທີ່ອອກມາທີ່ເບື້ອງຂວາ ຟີທັນຫຼືບໍ່? ໂອ້ ເປັນບານອອກຫຼັງໄປ. ອະນຸສັກເປີດເຂົ້າໄປທີ່ໜ້າປະຕູ ຍັງຊ່ອຍກັນໄດ້ເນາະ ສຳລັບຜູ້ຫຼິ້ນຂອງ ແຕ່ຍັງເຂົ້າມາ ໂອ້ໂຫ ເປັນບານສະແລັບ. WAG ໄດ້ບານເຕະມຸມອີກເທື່ອໜຶ່ງ. ອະນຸສັກເປີດ ໂອ້ໂຫ ແຮງເກີນໄປ. ທຸ່ມສັ້ນໆມາທີ່ໝາຍເລກ 2 ລາກຂຶ້ນໃສ່ ໃຫ້ອອກໄປທີ່ເບື້ອງຂວາ. ກັບຂຶ້ນມາທີ່ໝາຍເລກ 2 ໃຫ້ອອກໄປທາງດ້ານຊ້າຍ ຈະຕັດເຂົ້າໃນຫຼືບໍ່ລູກນີ້? ໃຫ້ອອກມາ ກຳມະການວ່າຈັ່ງໃດ? ໃຫ້ຫຼິ້ນຕໍ່ເນາະ ໂອ້ ກຳມະການໃຫ້ເປັນບານຟາວໃຫ້ກັບວາເລັນເຊຍ ພໍຄົນເລີຍເນາະ ໃຈຈົດໃຈຈ່ໍ. ຍິງເຂົ້າມືຜູ້ຮັກສາປະຕູ ໂອ້ໂຫ ແບບນີ້ຍັງຮັກສາສະກໍນີ້ໄວ້ ຍັງບໍ່ເສຍປະຕູ ເຕະຍາວຂຶ້ນມາ. ເຂົ້າມືຜູ້ຮັກສາປະຕູວາເລັນເຊຍ ເຕະຍາວຂຶ້ນໄປ. ບານທີ່ນາຍມົງຂຶ້ນໜ້າມາ ຍັງບໍ່ຜ່ານໝາຍເລກ 3 ເຄຍຂຶ້ນໜ້າໄປ. ທຸ່ມບານມາທີ່ໝາຍເລກ 3 ໄປເຂົ້າໄປທີ່ແດນກາງ ບານທີ່ນາຍກ້ວຍເຄຍຍາວຂຶ້ນມາ ໄປອັດຜູ້ຫຼິ້ນຂອງວາເລັນເຊຍ. ທຸ່ມຂຶ້ນໜ້າມາ ຍັງບໍ່ຜ່ານຜູ້ຫຼິ້ນຂອງວາເລັນເຊຍ ເຄຍອອກຂ້າງໄປ ນາຍ ໝາຍເລກ 6 ເປັນບານທຸ່ມຂອງມາເລເຊຍ ທຸ່ມຂຶ້ນໜ້າມາ ໂອ້ ບານທີ່ໝາຍເລກ 3 ຍິງ ຍັງຕິດເຊບ ໂອ້ໂຫ ຍັງຕິດເຊບເປັບຊີເນາະ ຍັງບໍ່ເສຍ ໂອ້ ຍັງຕີສະເໝີບໍ່ໄດ້ ສຳລັບມາເລເຊຍ ໃຫ້ມາທີ່ອະນຸສັກ ເວລາສະໜາມມັນເບິດເວລາແລ້ວເນາະ ສະໜາມນັ້ນ ເຫຼືອສະໜາມນີ້ຍັງບໍ່ເກີນ 3 ນາທີ ໄປອອກຂ້າງໄປ ຕອນນີ້ WIG ຍັງນຳມາເລເຊຍໄປ 2 ປະຕູຕໍ່ 1 ເນາະ ຈາກການຍິງຂອງໝາຍເລກ 2 ທັງສອງປະຕູເລີຍ ຕອນນີ້ໝາຍເລກ 3 ຍິງໄກຂ້າມຄານອອກໄປ ເປີດຍາວຂຶ້ນມາ ຕອນທີ່ໝາຍເລກ 5 ເຕະຊ້າຍຂຶ້ນໄປ ຕອນທີ່ກ້ວຍຍັງດັກໄດ້ ຕອນທີ່ໂທນ ເຕະຖິ້ມອອກໄປ ໝາຍເລກ 3 ທຸ່ມຍາວເຂົ້າໄປ ຍັງບໍ່ຜ່ານຜູ້ຫຼິ້ນຂອງ WIG ຕອນທີ່ຟີ ຟີລາກມາ 3-1 ໃຫ້ອອກມາທີ່ອະນຸສັກ ປິດກ່ອງໄດ້ຫຼືບໍ່? ອະນຸສັກຍິງ ຍັງຕິດເຊບຜູ້ຮັກສາປະຕູ ໂອ້ໂຫ ຍັງປິດກ່ອງບໍ່ໄດ້ ເກືອບໄດ້ລູກທີສາມເນາະ ໂອ້ໂຫ ບານຢູ່ທີ່ຟີ ຜູ້ຫຼິ້ນຂອງວາເລັນເຊຍ ຖິ້ມອອກຂ້າງໄປ ທຸ່ມເຂົ້າມາແດນກາງ ມາທີ່ໂທນ ຜູ້ຫຼິ້ນຂອງວາເລັນເຊຍ ເຄຍຍາວຂຶ້ນມາ ກຳມະການເປົ່າເປັນບານຟາວໃຫ້ກັບ WIG ເຮົາມາເບິ່ງຟຣີຄິກລູກນີ້ ໂອ້ ໜ້າເສຍດາຍລູກຂອງອະນຸສັກເນາະ ໜ້າຈະປິດກ່ອງໄດ້. ເຮົາມາເບິ່ງລູກນີ້ ຟຣີຄິກລູກນີ້ ເປີດເຂົ້າມາ ຜູ້ຮັກສາປະຕູຍັງເຊບໄດ້ ເຕະຍາວຂຶ້ນໄປ ບານທີ່ຍັງເຄຍໄດ້ບໍ່? ເຄຍອອກມາ ບານທີ່ໝາຍເລກ 2 ວາເລັນເຊຍ ໃຫ້ຄືນມາ ໝາຍເລກ 2 ຈະໂຍນ ມັນຍັງບໍ່ໂຍນເນາະ ຍັງຫຼິ້ນ ບານໂທນບີບກົດດັນເລີຍເນາະ ໂທນ ບານມາທີ່ໝາຍເລກ 3 ເອົາບານລົງ ໃຫ້ເຂົ້າກາງ ອະນຸສັກດັກບານໄດ້ ບານທີ່ໂທນ ໂທນ ໂອ້ໂຫ ຖືກປ້ຳນະ ເສຍບານໄປ ບານທີ່ໝາຍເລກ 8 ວາເລັນເຊຍ ງອກແງກງອກແງກທີ່ກາງສະໜາມ ບານທີ່ໝາຍເລກ 2 ອອກມາທາງດ້ານຂວາ ລາກເຂົ້າໃສ່ ເປີດເຂົ້າມາທີ່ໜ້າປະຕູ ໂອ້ໂຫ ສຽວໆ ມີສຽວໆ ໂອ້ ກຳມະການວ່າຈັ່ງໃດເນາະ? ຍັງບໍ່ເປົ່າເບິດບໍ່ກຳມະການ? ມາຢູ່ທີ່ໝາຍເລກ 7 ເອົາກ່ອນນະ ຖືກກ້ວຍຈິ້ມອອກໄປ ເປີດເຂົ້າມາ ບໍ່ມີໃຜ ເປັນບານອອກຂ້າງໄປ ກຳມະການເປົ່າຫວີດ ຈົບເກມການແຂ່ງຂັນ ຜົນປາກົດວ່າ WIG ເອົາຊະນະມາເລເຊຍໄປ 2 ປະຕູຕໍ່ 1 ເປັນແຊ້ມໃນລາຍການມິກຟຸດບອນເຊເວັນ ໃນລຸ້ນອາຍຸບໍ່ເກີນ 10 ປີເນາະ ໂອ້ໂຫ ມາຄວ້າແຊ້ມທີ່ປະເທດສະເປນເລີຍເນາະ ສຳລັບ WIG ໃນລຸ້ນບໍ່ເກີນອາຍຸ 10 ປີ.